ຂ້ອຍເຫັນດີ. ແນວໃດຂ້ອຍກໍຊື້ບໍ່ທັນຢູ່ແລ້ວ. ເທດສະການຮູບເງົາດີເດັ່ນ ລາວ-ຈີນ 2025 ໄຂຂຶ້ນຢ່າງເປັນທາງການ. ວິທະຍຸໂທລະພາບສູນກາງຈີນປະຈຳລາວ ຮ່ວມກັບກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດພິທີເປີດເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ຂຶ້ນຢ່າງເປັນທາງການ ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ ໃນວັນທີ 29 ຕຸລານີ້ ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ທ່ານພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮູບເກົ່າແຫ່ງຊາດລາວ, ທ່ານ ລາວເປົາ ຊົງນະວະວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ປປ ລາວ, ທ່ານ ເລດ ໄຊຍະພອນ ປະທານສູນກາງກຳມະບານລາວ, ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດການນຳ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະຫະພັນນັກຮູບເກົ່າ, ອົງການຈັດຕັ້ງມະຫາຊົນເຂົ້າຮ່ວມຊົມ. ໃນພິທີ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ມີຄຳເຫັນວ່າ, ສະແດງຄວາມຊົມເຊີຍ CMG ແລະ ກົມຮູບເງົາ ທີ່ໄດ້ຮ່ວມກັນຈັດພິທີສາຍຮູບເງົາດີເດັ່ນລາວ-ຈີນ ຄັ້ງປະຖົມມະເລີກ ປະຈຳປີ 2025 ເຊິ່ງເປັນສັນຍະລັກທີ່ສຳຄັນຂອງການເຊື່ອມຕໍ່ຈິດໃຈລະຫວ່າງປະຊາຊົນຈີນ ແລະ ລາວ ຜ່ານຮູບພາບ ແລະ ເລື່ອງລາວທີ່ໜ້າສົນໃຈ, ໄດ້ສະທ້ອນສາຍພົວພັນທາງວັດທະນະທຳອັນເລິກເຊິ່ງລະຫວ່າງສອງຊາດຈີນ-ລາວ. ຮູບເງົາດີເດັ່ນລາວ-ຈີນນີ້ ແມ່ນການລິເລີ່ມທີ່ເປັນປະໂຫຍດ ເພື່ອໃຫ້ການແລກປ່ຽນວັດທະນະທຳລະຫວ່າງຈີນ ແລະ ລາວເລິກເຊິ່ງຂຶ້ນ ແລະ ສົ່ງເສີມສາຍພົວພັນທີ່ໃກ້ຊິດລະຫວ່າງປະຊາຊົນດ້ວຍກັນ. ໃນຂະນະທີ່ທ່ານ ຫວາງ ຊາງ ອຸປະທູດຊົ່ວຄາວຂອງສະຖານທູດ ສປ ຈີນ ປະຈຳ ສປປ ລາວ ໄດ້ກ່າວວ່າ, ເທດສະການຮູບເງົາດີເດັ່ນລາວ-ຈີນ ໄດ້ຈັດຕັ້ງປະຕິບັດມາຫຼາຍປີແລ້ວ. ແຕ່ລະປີ, ຮູບເງົາທີ່ດີເດັ່ນຂອງຈີນທີ່ພາກສຽງເປັນພາສາລາວຢ່າງລະອຽດ ໄດ້ນຳສະເໜີການພັດທະນາ ແລະ ການຫັນປ່ຽນຂອງຈີນ, ຄວາມກ້າຫານ, ດຸໝັ່ນ, ຂະຫຍັນພຽນຂອງປະຊາຊົນ ແລະ ຄວາມຫຼາກຫຼາຍຂອງວັດທະນະທຳ ໃຫ້ແກ່ຜູ້ຊົມລາວຢ່າງມີຊີວິດຊີວາ, ເພື່ອສ້າງຂົວເຊື່ອມຕໍ່ທີ່ໜັກແໜ້ນຂອງຄວາມເຂົ້າໃຈ ແລະ ມິດຕະພາບລະຫວ່າງລາວ-ຈີນ ໂດຍຜ່ານການເດີນສາຍຮູບເງົາ. ພ້ອມກັນນັ້ນ, ພວກເຮົາຍັງຫວັງວ່າຮູບເງົາ, ວັດທະນະທຳ ແລະ ສິລະປະຂອງລາວທີ່ດີເດັ່ນ ຈະເຂົ້າໄປໃນປະເທດຈີນຫຼາຍຂຶ້ນ, ເພື່ອໃຫ້ປະຊາຊົນຈີນສາມາດເຂົ້າໃຈສະເໜ່ທີ່ເປັນເອກະລັກຂອງລາວຫຼາຍຂຶ້ນ. ເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ນີ້ ຈັດຂຶ້ນໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາຊົນຈີນ ຄົບຮອບ 75 ປີ ແລະ ສ້າງຜົນງານຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີທີ່ຈະມາເຖິງ. ຄັ້ງນີ້ມີຮູບເງົາດີເດັ່ນຈີນສອງເລື່ອງພາກເປັນພາສາລາວ ຄື ສະບາຍດີອີ່ແມ່ ແລະ ມະນຸດດວງຈັນ. ພາຍຫຼັງພິທີເປີດ, ຈະເດີນສາຍຢູ່ສາມແຂວງຂອງລາວຄື ແຂວງຫົວພັນ, ຫຼວງພະບາງ ແລະ ຈຳປາສັກ ຈະດຳເນີນໄປຮອດທ້າຍເດືອນພະຈິກປີ 2025 ຈະເປັນຕົ້ນໄປ. ແນວໃດຂ້ອຍກໍຊື້ບໍ່ທັນຢູ່ແລ້ວ.